ມື້ນີ້ພວກເຮົາຈະພາທຸກຄົນໄປພົບກັບສະຖານທີ່ທ່ອງທ່ຽວທີ່ມີຄວາມໂດດເດັ່ນອີກແຫ່ງໜຶ່ງຂອງແຂວງຈຳປາສັກ. ສຳລັບຄ່າຜ່ານທາງທີ່ໃຊ້ໃນການເດີນທາງໄປທີ່ພະທາດສາມປາງ ຈະມີທັງໝົດຢູ່ສາມດ່ານ. ດ່ານທີໜຶ່ງຈະແມ່ນ 9000 ກີບ ແລະ ດ່ານທີສອງກັບທີສາມແມ່ນ 7500 ກີບ. ພະທາດສາມປາງ ຫຼື ພະທາດສາມຍອດ ເຊິ່ງສະຖານທີ່ແມ່ນຕັ້ງຢູ່ບ້ານທາດສາມປາງ ເມືອງສຸຂຸມາ ແຂວງຈຳປາສັກ, ເຊິ່ງພວກເຮົາເດີນທາງຈາກຕົວເມືອງນະຄອນປາກເຊໄປທາງພາກໃຕ້ ເຊິ່ງໃຊ້ເວລາໃນການເດີນທາງ 1 ຊົ່ວໂມງ ຫຼື ປະມານ 70 ກິໂລແມັດ. ເມື່ອລ້ຽວຊ້າຍມາກໍຈະພົບກັບຮ້ານຄ້າຂອງຄົນໃນຊຸມຊົນທີ່ເພິ່ນມາວາງຂາຍ ບໍ່ວ່າຈະເປັນອາຫານ ແລະ ໝາກໄມ້ຕ່າງໆ. ຫຼັງຈາກຜ່ານໄປໃນໄລຍະໜຶ່ງ ເຮົາກໍຈະພົບກັບວັດພະເຈົ້າໃຫຍ່ສີສຸມັງຄະລາ ເມືອງຈຳປາສັກ, ເປັນວັດທີ່ເກົ່າແກ່ທີ່ຄົນໃນຊຸມຊົນໄດ້ນົບໄຫວ້ບູຊາ ແລະ ເປັນສະຖານທີ່ທີ່ນັກທ່ອງທ່ຽວໄດ້ມານົບໄຫວ້ຂໍພອນ. ຕອນນີ້ເຮົາຮອດທາດສາມປາງລະ. ນຳມາ ນຳມາ ທີ 28 ເດືອນ 2. 2 ປີອີກແລ້ວ. ອໍ ທຸກວັນສຸກມັນຈະມີຕະຫຼາດນັດ. ເອົ້າ ມື້ນີ້ວັນຫຍັງ? ມື້ນີ້ວັນສຸກ ເດ້. ເຫັນ ຕອນແລກ ຕັ້ງແຕ່ມື້ນີ້ວັນເສົາ. ເອີວ່ະ ໄປ ເຮົາຊິພາເຂົ້າໄປພະທາດສາມປາງ. ຄັນເຂົາບໍ່ໄດ້ລັອກ ເຮົາກໍເຂົ້າໄປເລີຍ. ຕອນນີ້ຂ້ອຍຢາກເຫັນອັນນັ້ນ ສິລາຈາລຶກ ເພາະວ່າມັນຈະມີພາສາອັນນັ້ນນຳ ພາສາຂະເໝນ ເຂົາວ່າ. ຂໍອະນຸຍາດເດີ ຂໍອະນຸຍາດເດີ. ເຮົາບໍ່ຊື້ທູບຫຍັງບໍ່? ແມ່ນ ເພາະວ່າມັນຈະມີຕາຢູ່ນີ້ ຢູ່ຫັ້ນ ແລ້ວກໍຢູ່ໝ່ອງພະທາດນຳ. ເປັນສິລາຈາລຶກ. ແມ່ນ ມາເບິ່ງ ມັນຊິມີພາສາຂະເໝນ ເຂົາຈັບໄດ້ບໍ່? ຈະມີພາສາຂະເໝນ. ແລະ ທີ່ທຸກຄົນເຫັນຕອນນີ້ນັ້ນກໍຄື ສິລາຈາລຶກພະທາດສາມປາງ ທີ່ຖືກຈາລຶກ ແລະ ຂຽນດ້ວຍອັກສອນຂະເໝນທັງສີ່ດ້ານ, ເຊິ່ງສະພາບແມ່ນເສຍຫາຍໄປເກືອບ 80 ເປີເຊັນ. ຮະ? ບໍ່ຮູ້ ແຕ່ວ່າເຂົາວ່າມັນຈະເປັນຫີນທີ່ວ່າເອົາມາແຕ່ທາງກຳປູເຈຍ. ຕົວນີ້ຈະແມ່ນສິລາຈາລຶກ ແຕ່ວ່າກໍສະພາບບໍ່ຄ່ອຍປານໃດແລ້ວ. ແລ້ວເຂົາກໍວ່າມັນຈະມີອັນນັ້ນນຳ. ຕົວນີ້ແມ່ນເຂົາເວົ້າຕໍ່ກັນມາວ່າມັນຈະມີເຫຼັກໄຫຼທາງໃນ, ແຕ່ຕົວນີ້ກໍບໍ່ຮູ້ວ່າມີແທ້ຫຼືບໍ່. ໄປເບິ່ງພະທາດ. ພະທາດສາມປາງແມ່ນມີໂຄງສ້າງການອອກແບບທີ່ສວຍງາມ ແລະ ສະຖາປັດຕະຍະກຳທີ່ມີຄວາມໂດດເດັ່ນ ແລະ ປະຫວັດສາດອັນຍາວນານຮ່ວມສະໄໝດຽວກັນກັບຜາສາດຫີນວັດພູຈຳປາສັກ ແລະ ໃນທຸກໆປີ ພະທາດສາມປາງຈະໄດ້ມີການຈັດງານບຸນປະເພນີປະຈຳປີໃນມື້ແຮມ 13 ຄ່ຳ 14 ຄ່ຳ ແລະ 15 ຄ່ຳ ຂອງເດືອນໜຶ່ງ. ພາຍໃນງານຈະປະກອບມີກິດຈະກຳຫຼາຍຢ່າງ, ບໍ່ວ່າຈະເປັນງານວາງສະແດງສິນຄ້າໂອທັອບ ແລະ ການແຂ່ງຂັນກິລາ ແລະ ຊົມງານສະແດງສິລະປະ ແລະ ໃນຕອນເຊົ້າຂອງມື້ 15 ຄ່ຳ ແມ່ນຈະໄດ້ມີການຕັກບາດຖວາຍສັງຄະທານ ແລະ ຊົມການແຂ່ງຂັນຊ່ວງເຮືອ. ທາງໃນພະທາດຈະເຫັນວ່າມີພະພຸດທະຮູບ ເພື່ອໃຫ້ທຸກຄົນທີ່ຢູ່ໃນຊຸມຊົນ ແລະ ນັກທ່ອງທ່ຽວມາກາບໄຫວ້ບູຊາ ເພື່ອຂໍພອນ ແລະ ເພື່ອຄວາມເປັນສິລິມົງຄົນ. ພະທາດສາມປາງ ຫຼືວ່າພະທາດສາມຍອດ ວ່າສ້າງບໍ່ແລ້ວ ກໍຄືບໍ່ມີຍອດ. ແມ່ນ ໂຕນີ້ທີ່ໄປຣີເສີດມາ ແລ້ວກໍຜູ້ຍິງເຂົ້າບໍ່ໄດ້ ຜູ້ຍິງຈະຢູ່ໄດ້ແຕ່ທາງນອກ ຈະບໍ່ສາມາດເຂົ້າໄປໃນໄດ້. ໂຕນັ້ນເຂົາຄືຂຽນບໍ່ຄົບ ຫຼືວ່າມັນອອກ ໜ້າຈະວ່າຜູ້ຍິງໄປໃນຮູທາດອີ່ຫຍັງວະ ໄປໃນຮູທາດເດັດຂາດຄືອະໄລ. ຂໍຫຼົບແດດກ່ອນ. ຈັກໜ່ອຍຊິໄປນັບຕົ້ນ ເອີ້ນຕົ້ນຫຍັງ? ຕົ້ນຕານ. ຕົ້ນຕານ. ອັນນີ້ ເຂົາເຂີນມາວ່າມັນມີ 12 ຕົ້ນ. ອັນນີ້ລອງໄປເບິ່ງຕົ້ນ ໂຕໃດ? ໂຕ ຫ້າມຊີ້. ບໍ່ຈັກ ຕັດນິ້ວໄດ໋. ໂຕກົດມາໂລດ. ອັນນີ້ກໍມີອັນນັ້ນຄືກັນເນາະ ມີຜ້າຄືກັນ ມີຜ້າຄືກັນ ເປັນນົບໄຫວ້. ແຕ່ວ່າອັນທີສາມມັນບໍ່ທັນແລ້ວບໍ່? ອັນທີ 3 ໜ້າຈະແລ້ວ ແຕ່ວ່າ ມັນຖະຫຼົ່ມບໍ່? ແມ່ນ ໜ້າຈະລົບ. ແຕ່ອັນທີສາມກໍໃຫຍ່. ນີ້ຊ້າງຄູ່ ເດ້ ມີຊ້າງຢູ່ເດ້. ໂອ້ ສະແດງວ່າມັນຈະເປັນສີ່ຫຼ່ຽມປະ ແລ້ວກໍພະທາດທາງກາງ. ເອົ້າ ບໍ່ເດ້ຊະ. ຕົວນີ້ຈະແມ່ນທາງຫຼັງຂອງພະທາດສາມປາງ ຈະມີຊ້າງຄູ່ໜ້າຫຼັງ. ໝ່ອງນີ້ເຂົາກໍໃຫ້ໄຕ້ທູບຄືກັນ ຈະໄຕ້ໝ່ອງລະສາມດອກ. ໄປເນາະ ຂ້ອຍຊິພາເຈົ້ານັບຕົ້ນຕານ. ເຂົາເຄມມາວ່າມີ 12 ຕົ້ນ. 12 ແຕ່ທາງໜ້າມີອີກຕົ້ນໜຶ່ງເດ້. ເດ້ ມັນຍັງມີທາງ ໂອ້ ມັນມີແຕ່ຝັ່ງນີ້ 2 4 6 8 10 12. ເອີວ່າ 12 ຄືເຂົາວ່າ ຫັ້ນຕາມຂ້ອຍເຫັນສ່ວນໃຫຍ່ຕົ້ນຕານມັນມັກມີຢູ່ຫັ້ນນະ ພວກສະຖານທີ່ ເຂົາເອີ້ນວ່າສະຖານທີ່ທາງປະຫວັດສາດຫັ້ນນະ ມັກມີຕົ້ນຕານ. ວັດພູຈຳປາສັກຄືກັນ ກໍມັກມີຕົ້ນຕານ ແຕ່ໂຕນີ້ກໍບໍ່ຮູ້ຄືກັນ ຜູ້ໃດຮູ້ກໍຄອມເມັນມາເບິ່ງວ່າແມ່ນບໍ່. ໂຕນີ້ຄິດເອົາເອງ. ໂຕນີ້ແມ່ນຫຍັງ? ກົກຫຍັງເກາະ? ກົກຕານ. ກົກນີ້ນີ້ຫວາ? ເຂົາຄືຊິປູກຫຼາຍແທ້. ມັນຫຼົ່ນ. ເອີ ຈະເຄີຍມາເປັນແນວໃດ? ຕອນເຂົາຈະເຮັດບຸນເນາະ ກໍແບບວ່າ ກໍຄືງານວັດຫັ້ນແຫຼະ ກໍມີຂາຍເຄື່ອງ ນີ້ກໍເປັນວັດທາງຂ້າງ ເຂົາກໍເຮັດງານບຸນ ງານວັດ ກໍແບບບຸນບ້ານເລີຍ ເບິດບ້ານນີ້ເຂົາກໍເຮັດ ມີບຸນ ມີກິນເຂົ້າປຸ້ນອີ່ຫຍັງ ມີງານຫຼາຍອັນ ມີມັດແຂນນີ້ ບ່ອນນີ້ກໍ ຄູບາເພິ່ນກໍຊິມານັ່ງມັດແຂນໃຫ້ຢູ່ນີ້ ນີ້ ບ່ອນນີ້ ບ່ອນເວິງນີ້ກໍຊິເປັນບ່ອນອັນນັ້ນ ນັ່ງຂໍພອນ. ແຕ່ກີ້ອັນນີ້ບໍ່ມີນີ້ ອັນນີ້ເນາະ ອັນມຸງນີ້ບໍ່ມີນະ ນີ້ເດ້ ເຂົາເຮັດໃໝ່ ແຕ່ກີ້ມັນເປັນອັນເຊໆຫັ້ນນະ ນີ້ເພິ່ນເຮັດໃໝ່ ເຮັດໃໝ່ບໍ່ໂຕນີ້? ຜູ້ນຳພາສ້າງຊ້າງ ພະອາຈານບົວຄຳ ສາລີນິ ຂິວຫຼວງວຽງຈັນ, ພະອາຈານຄູເສີຍ ພະອະໄພ ເຈົ້ານະຄອນເມືອງສຸຂຸມາ, ພະອາຈານສຸວັນ ຈັນທະລາດ ເຈົ້າຄະນະແຂວງຈຳປາສັກ. ເອົ້າ ເຮັດໃໝ່ຫວາ? ເຮັດຖານໃໝ່ຕິເບາະ? ຊື້ທູບຢູ່ຮ້ານນອກນີ້ກໍໄດ້ ເພິ່ນກໍມີຂາຍຄືກັນ. ຕອນນີ້ໄຕ່ມາສີ່ບ່ອນແລ້ວ ຈະມີໝ່ອງໄຕ່ທັງໝົດແມ່ນແປດບ່ອນ, ໝ່ອງໜ້າພະທາດສາມບ່ອນ ໄຕ່ໄປແລ້ວ ແລ້ວກໍຈະມີໝ່ອງຊ້າງຄູ່. ຢາກເຂົ້າໄປຢູ່ ແຕ່ຢ້ານ. ໄຕ່ຢູ່ໝ່ອງນີ້ນຳເນາະ. ແມ່ນ ຢູ່ໝ່ອງນີ້ສອງໝ່ອງ ແລ້ວກໍຢູ່ຫັ້ນ. ແລະ ໃຜທີ່ມີໂອກາດໄດ້ມາທ່ອງທ່ຽວທາງພາກໃຕ້ ກໍຢາກເຊີນຊວນໃຫ້ທຸກຄົນມາຮັບຊົມສະຖາປັດຕະຍະກຳໂຄງສ້າງອັນໂດດເດັ່ນຂອງພະທາດສາມປາງ ເພາະຖືວ່າເປັນອີກສະຖານທີ່ໜຶ່ງທີ່ມີຄວາມສຳຄັນທາງປະຫວັດສາດຂອງແຂວງຈຳປາສັກ. ຕອນນີ້ເຮົາມາຢູ່ທີ່ທົ່ງນາສະກາຍ ຫຼັງຈາກທີ່ເຮົາກັບຈາກພະທາດສາມປາງ. ທົ່ງນາສະກາຍຈະເປັນຄາເຟຮ້ານອາຫານທີ່ຕິດກັບທຳມະຊາດ ເຊິ່ງຕັ້ງຢູ່ເມືອງຈຳປາສັກ ແຂວງຈຳປາສັກ. ເປັນສະຖານທີ່ທີ່ເໝາະແກ່ການມາພັກຜ່ອນ, ມາສັງສັນກັບໝູ່ເພື່ອນ, ກັບຄອບຄົວ ເພື່ອມາຊົມທິວທັດທຳມະຊາດທີ່ສວຍງາມ ແລະ ເປັນສະຖານທີ່ທີ່ເໝາະແກ່ການມາຖ່າຍຮູບອີກດ້ວຍ. ຕອນນີ້ແມ່ນເຮົາຢູ່ທົ່ງນາສະກາຍເນາະ. ຕອນນີ້ເປັນເວລາປະມານ 5 ໂມງ. ຖ້າມາຊ່ວງນີ້ແມ່ນບັນຍາກາດໂອເຄ ມັນບໍ່ຮ້ອນບໍ່ແດດ ແລ້ວກະແສງຖ່າຍຮູບງາມ. ຖ້າມາຕອນບ່າຍ ແສງມັນອາດຊິແຮງແດ່ ຖ່າຍຮູບອາດຊິບໍ່ງາມ. ແລະ ຖ້າຜູ້ໃດສົນໃຈທີ່ຈະຢາກໄປທ່ຽວພະທາດສາມປາງ ກໍສາມາດໄປໄດ້ ຕັ້ງຢູ່ທີ່ບ້ານທາດ ເມືອງສຸຂຸມາ ແຂວງຈຳປາສັກ ແລະ ທົ່ງນາສະກາຍຈະແມ່ນຢູ່ເມືອງຈຳປາສັກ ແຂວງຈຳປາສັກ. ສຳລັບຄລິບນີ້ໝົດພຽງເທົ່ານີ້. ບາຍບາຍ.